ຂັນຢູ່ທີ່ສະໜາມກິລາຫ້ວຍຄົງ ກໍຄືສະຫະພັນບານເຕະແຫ່ງຊາດລາວໃນມື້ວານນີ້. ໄປເບິ່ງຜົນການແຂ່ງຂັນນຳກັນ. ການແຂ່ງຂັນບານເຕະຂອງທາງຄູ່ ທາງແຂວງອຸດົມໄຊພົບກັບແຂວງບໍລິຄຳໄຊ. ກ່ອນທີ່ຈະແຂ່ງໃນນັດສຸດທ້າຍນີ້ ທາງແຂວງອຸດົມໄຊໄດ້ປຽບກ່ອນ, ໂດຍສະເພາະມີຄະແນນຫຼາຍກ່ອນທາງແຂວງບໍລິຄຳໄຊ ກໍຄືມີຄະແນນຢູ່ທີ່ 6 ຄະແນນ. ຖ້າຫາກຈົບດ້ວຍສະກໍ 0 ຕໍ່ 0 ທາງແຂວງອຸດົມໄຊຈະຜ່ານເຂົ້າຮອບ, ແຕ່ທາງແຂວງບໍລິຄຳໄຊແມ່ນຈະຕ້ອງຊະນະສະຖານດຽວເພື່ອຜ່ານເຂົ້າຮອບແປດທີມສຸດທ້າຍ, ກໍຄືລຸ້ນກັນຢ່າງດຸເດືອດໃນມື້ວານນີ້. ໂດຍມີທັງແຟນບານທັງສອງທີມໄດ້ເຂົ້າໄປໃຫ້ກຳລັງໃຈ ແລະ ຊົມເຊຍທັງສອງທີມຢ່າງຄຶກຄື້ນ ແລະ ໜາແໜ້ນໃນມື້ວານນີ້. ສ່ວນຜົນອອກມາກໍຄືທາງແຂວງອຸດົມໄຊສາມາດເອົາຊະນະທາງແຂວງບໍລິຄຳໄຊໄປໄດ້ 2 ປະຕູຕໍ່ 1 ຈົນນາທີສຸດທ້າຍ, ເຮັດໃຫ້ແຂວງອຸດົມໄຊຜ່ານເຂົ້າຮອບແປດທີມສຸດທ້າຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້. ເຮົາມາເບິ່ງຕາຕະລາງການແຂ່ງຂັນໃນປັດຈຸບັນນີ້ ກໍຄືຜົນການແຂ່ງຂັນໃນຮອບແບ່ງກຸ່ມ ຫຼືວ່າຮອບແບ່ງສາຍປັດຈຸບັນນີ້ ທີ່ຜ່ານເຂົ້າຮອບກ່ອນໜ້ານີ້ ມີສາຍ ງ ແມ່ນທາງກະຊວງປ້ອງກັນຄວາມສະຫງົບ ອັນດັບທີ 1, ທີ 2 ແມ່ນແຂວງຈຳປາສັກ, ສາຍ ຄ ແມ່ນທາງນະຄອນຫຼວງວຽງຈັນ, ທີ 2 ແມ່ນແຂວງອັດຕະປື ທີ່ຜ່ານເຂົ້າຮອບໄປພ້ອມກັນ ແລະ ກຸ່ມລ່າສຸດທີ່ຜ່ານເຂົ້າຮອບ ແລະ ແຂ່ງຂັນໃນມື້ວານນີ້ກໍຄືກຸ່ມ ກ ທາງແຂວງອຸດົມໄຊທີ່ຊະນະແຂວງບໍລິຄຳໄຊໄປນັ້ນ ເປັນອັນດັບທີ 1 ຂອງກຸ່ມ ມີ 9 ຄະແນນ, ທີ 2 ແມ່ນແຂວງເຊກອງ ມີ 7 ຄະແນນ ທີ່ຜ່ານເຂົ້າຮອບໄປພ້ອມກັນໃນນັດ ກໍຄືຮອບແປດທີມສຸດທ້າຍ. ສ່ວນກຸ່ມ ຂ ແມ່ນທາງແຂວງຄຳມ່ວນທີ່ເປັນທີ 1 ຂອງກຸ່ມ ມີ 12 ຄະແນນ ແລະ ອັນດັບທີ 2 ແມ່ນແຂວງຫຼວງນ້ຳທາທີ່ຜ່ານເຂົ້າຮອບໄປພ້ອມກັນ. ໂດຍປັດຈຸບັນນີ້ໄດ້ຄົບແປດທີມສຸດທ້າຍແລ້ວ. ຈະພາທ່ານຜູ້ຊົມໄປເບິ່ງການຈັດຕາຕະລາງ ຫຼືວ່າການແຂ່ງຂັນໃນຮອບແປດທີມສຸດທ້າຍທີ່ຈະຈັດຂຶ້ນໃນວັນທີ 20 ພະຈິກ 2025 ນີ້, ເລີ່ມຕົ້ນຕັ້ງແຕ່ເວລາ 15 ໂມງ 00 ໄປລຸ້ນນຳກັນທຸກທ່ານ ວ່າທີມໃດຈະຜ່ານເຂົ້າໄປຮອບສີ່ທີມສຸດທ້າຍໄດ້. ໂດຍມີການແຂ່ງຂັນທັງໝົດສີ່ຄູ່ໃນວັນທີ 20 ພະຈິກ 2025. ຄູ່ທີ 1 ແມ່ນແຂວງອຸດົມໄຊຈະພົບກັບແຂວງອັດຕະປື ຢູ່ທີ່ສະໜາມກິລາລ້ານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ. ສ່ວນຄູ່ທີ 2 ແມ່ນແຂວງຄຳມ່ວນຈະພົບກັບແຂວງຈຳປາສັກ ຢູ່ທີ່ສະໜາມກິລາມະຫາວິທະຍາໄລແຫ່ງຊາດ ຫຼືວ່າ ມຊ ນັ້ນເອງ ແລະ ອີກສອງຄູ່ກໍຄືທາງເຈົ້າພາບນະຄອນຫຼວງວຽງຈັນຈະພົບກັບແຂວງເຊກອງ. ທັງຄູ່ນີ້ຈະແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສະໜາມນອກ. ສ່ວນກະຊວງປ້ອງກັນຄວາມສະຫງົບຈະພົບກັບແຂວງຫຼວງນ້ຳທາ ແຂ່ງຂັນຢູ່ທີ່ສະໜາມກິລາກອງທັບຫຼັກ 5. ເຊິ່ງນີ້ກໍເປັນຜົນການແຂ່ງຂັນ ໂດຍສະເພາະບານເຕະຊາຍ ທີ່ປັດຈຸບັນນີ້ພວມເຂົ້າສູ່ຮອບແປດທີມສຸດທ້າຍ. ທຸກທ່ານໄປລຸ້ນໄປເຊຍນຳກັນວ່າທີມໃດຈະຜ່ານເຂົ້າຮອບສີ່ທີມສຸດທ້າຍໄດ້ໃນຮອບແປດທີມນີ້ ໃນວັນທີ 20 ພະຈິກ 2025 ທີ່ຈະຢູໂດ ທີ່ມີການຈັດຂຶ້ນໃນມື້ວານນີ້. ໂດຍການແຂ່ງຂັນກິລາຢູໂດໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ມີການແຂ່ງຂັນທັງໝົດເປັນເວລາ 3 ວັນ ກໍຄືວັນທີ 16 ຫາວັນທີ 18 ພະຈິກ 2025 ຢູ່ທີ່ສູນບູໂດລາວຍີ່ປຸ່ນ ນະຄອນຫຼວງວຽງຈັນ. ມີນັກກິລາຈາກຫົກແຂວງ ແລະ ໜຶ່ງກະຊວງເຂົ້າຮ່ວມແຂ່ງຂັນ. ມີນັກກິລາທັງໝົດ 110 ຄົນ, ເຊິ່ງມີການຊິງຫຼຽນລາງວັນທັງໝົດຈຳນວນ 25 ຫຼຽນ. ຜົນການແຂ່ງຂັນອັນດັບທີ 1 ແມ່ນທາງກະຊວງປ້ອງກັນປະເທດ ໄດ້ທັງໝົດຫົກຫຼຽນຄຳ, ສອງຫຼຽນເງິນ ແລະ ສີ່ຫຼຽນທອງ. ອັນດັບທີ 2 ແມ່ນທາງແຂວງສະຫວັນນະເຂດ ໄດ້ຫ້າຫຼຽນຄຳ, ສາມຫຼຽນເງິນ, ສີ່ຫຼຽນທອງ. ທີ 3 ແມ່ນແຂວງຊຽງຂວາງ ໄດ້ສາມຫຼຽນຄຳ, ຫ້າຫຼຽນເງິນ, ສີ່ຫຼຽນທອງ. ອັນດັບທີ 4 ແມ່ນເຈົ້າພາບນະຄອນຫຼວງວຽງຈັນ ໄດ້ສອງຫຼຽນຄຳ, ສາມຫຼຽນເງິນ, ແປດຫຼຽນທອງ. ອັນດັບທີ 5 ແມ່ນແຂວງວຽງຈັນ ໄດ້ສອງຫຼຽນຄຳ, ສາມຫຼຽນທອງ ແລະ ອັນດັບທີ 6 ແມ່ນແຂວງຄຳມ່ວນ ໄດ້ໜຶ່ງຫຼຽນຄຳ, ຫົກຫຼຽນເງິນ, ຫົກຫຼຽນທອງ ແລະ ອັນດັບທີ 7 ແມ່ນທາງແຂວງອັດຕະປື ໄດ້ທັງໝົດໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສອງຫຼຽນທອງ. ໂດຍກິລາຈູໂດແມ່ນໜຶ່ງໃນກິລາຈຳນວນ 33 ປະເພດທີ່ຈັດການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ເພື່ອຊິງຄວາມເປັນໜຶ່ງໃນດ້ານກິລາຈູໂດ ແລະ ຄວາມສາມັກຄີມິດຕະພາບຕ່າງໆ. ຖືວ່າສຳເລັດໄປທີ່ຮຽບຮ້ອຍສຳລັບການແຂ່ງຂັນກິລາຢູໂດໃນງານມະຫະກຳກິລາແຫ່ງຊາດ. ຜົນອອກມາກໍຄືທາງກະຊວງປ້ອງກັນປະເທດສາມາດເປັນເຈົ້າຫຼຽນຄຳ ຫຼືວ່າຄວ້າຫຼຽນຄຳໄດ້ຫຼາຍກວ່າໝູ່ໃນປະເພດກິລາຈູໂດນີ້. ການແຂ່ງຂັນກິລາປະເພດລອຍນ້ຳໃນວັນທີ 17 ພະຈິກ 2025 ຢູ່ທີ່ສະລອຍນ້ຳສະໜາມກິລາແຫ່ງຊາດຫຼັກ 16, ນັກກິລາຂອງນະຄອນຫຼວງວຽງຈັນເຈົ້າພາບສາມາດຍາດໄດ້ສາມຫຼຽນຄຳ, ເຊິ່ງການແຂ່ງຂັນມີເຈັດລາຍການ, ມີນັກກິລາຈາກນະຄອນຫຼວງວຽງຈັນເຈົ້າພາບ, ກະຊວງປ້ອງກັນຄວາມສະຫງົບ, ແຂວງຄຳມ່ວນ, ແຂວງຈຳປາສັກ, ແຂວງສະຫວັນນະເຂດ ແລະ ແຂວງຫຼວງພະບາງເຂົ້າຮ່ວມ. ຜົນການແຂ່ງຂັນລອຍທຳມະດາໄລຍະ 400 ແມັດຍິງ ແຂ່ງຂັນສາມພາກສ່ວນ, ນາງ ທິບທິດາ ຈັນທາ ນັກກິລາຂອງນະຄອນຫຼວງວຽງຈັນ ສາມາດເອົາຊະນະຄູ່ແຂ່ງ ຍາດໄດ້ຫຼຽນຄຳ, ນາງ ມຸກທິດາ ໄຊຍະຈັກ ໄດ້ຫຼຽນເງິນ, ນາງ ດາລິນ ອິນທະວົງ ຈາກກະຊວງປ້ອງກັນຄວາມສະຫງົບ ໄດ້ຫຼຽນທອງ. ສ່ວນປະເພດລອຍດ່ຽວປະສົມ 4 ຄູນ 50 ແມັດຊາຍ ແຂ່ງຂັນສາມພາກສ່ວນ, ທ້າວ ພອນສະຫວັນ ວົງພະຈັນ ນະຄອນຫຼວງວຽງຈັນ ຍາດໄດ້ຫຼຽນຄຳ, ທ້າວ ຈິລະສັກ ຄຳມະໂນແກ້ວ ຈາກແຂວງສະຫວັນນະເຂດ ໄດ້ຫຼຽນເງິນ, ທ້າວ ອະນຸສອນ ອ່ອນທີລັງສີ ຈາກແຂວງຈຳປາສັກ ໄດ້ຫຼຽນທອງ. ສຳລັບປະເພດລອຍດ່ຽວປະສົມ 4 ຄູນ 50 ແມັດຍິງ ແຂ່ງຂັນສາມພາກສ່ວນ, ອັນດັບໜຶ່ງ ນາງ ໄອລິນ ພົມມະຈັກ ຈາກແຂວງຄຳມ່ວນ ໄດ້ຫຼຽນຄຳ, ນາງ ສຸທາດາ ດາວິໂອ ຈາກແຂວງຫຼວງພະບາງ ໄດ້ຫຼຽນເງິນ. ລອຍແມງກະເບື້ອ 50 ແມັດຊາຍ ແຂ່ງຂັນຫ້າພາກສ່ວນ, ທ້າວ ລິວໂຕະ ໄຊຊະນະ ວົງເພັດ ຈາກຈຳປາສັກ ສາມາດຊະນະໄດ້ອັນດັບທີໜຶ່ງ ຍາດເອົາຫຼຽນຄຳໄປຄອງ. ທ້າວ ສະຫຼາບວາ ສີຫານຸ ຈາກສະຫວັນນະເຂດ ໄດ້ອັນດັບສອງ ຍາດໄດ້ຫຼຽນເງິນ. ທ້າວ ເຊຍເກ ສີຫານຸ ຈາກຄຳມ່ວນ ໄດ້ຫຼຽນທອງ. ລອຍແມງກະເບື້ອ 50 ແມັດຍິງ ແຂ່ງຂັນສີ່ພາກສ່ວນ, ອັນດັບໜຶ່ງ ນາງ ສຸທາດາ ດາວິໂອ ຈາກແຂວງຫຼວງພະບາງ ໄດ້ຫຼຽນຄຳ, ນາງ ຈັນທະຈອນ ຈັນທະແສງ ຈາກແຂວງສະຫວັນນະເຂດ ໄດ້ອັນດັບສອງ ຍາດໄດ້ຫຼຽນເງິນ. ອັນດັບສາມ ນາງ ສິລິອາລຸນ ບຸດຈະເລີນ ໄດ້ຫຼຽນທອງ. ລອຍທຳມະດາ 200 ແມັດຊາຍ ແຂ່ງຂັນສີ່ພາກສ່ວນ, ຊະນະອັນດັບໜຶ່ງ ທ້າວ ພອນສະຫວັນ ວົງພະຈັນ ນັກກິລານະຄອນຫຼວງວຽງຈັນ ໄດ້ຫຼຽນຄຳ, ທ້າວ ລິວໂຕະ ໄຊຊະນະ ວົງເພັດ ຈາກແຂວງຈຳປາສັກ ໄດ້ອັນດັບສອງ ຍາດໄດ້ຫຼຽນເງິນ, ທ້າວ ທະນາວິນ ຫຼວງເສນາ ຈາກແຂວງສະຫວັນນະເຂດ ໄດ້ອັນດັບສາມ ໄດ້ຫຼຽນທອງ. ລອຍທຳມະດາ 200 ແມັດຍິງ ຊະນະອັນດັບໜຶ່ງ ນາງ ອັນຍາລິນ ພູເລື່ອງຫົງ ຍາດໄດ້ຫຼຽນຄຳໄປຄອງ, ນາງ ສິລິອາລຸນ ບຸດຈະເລີນ ຈາກແຂວງຄຳມ່ວນ ໄດ້ອັນດັບສອງ ຍາດໄດ້ຫຼຽນເງິນ. ສ່ວນອັນດັບສາມເປັນຂອງນາງ ແພດຕິຍະ ສິນລະປາກິດ ຍາດໄດ້ຫຼຽນທອງໄປຄອງ. ສຳລັບການແຂ່ງຂັນກິລາປະເພດລອຍນ້ຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໄດ້ເລີ່ມແຂ່ງຂັນໃນລະຫວ່າງວັນທີ 16 ຫາ 19 ພະຈິກ 2025 ທີ່ສະລອຍນ້ຳສະໜາມກິລາແຫ່ງຊາດຫຼັກ 16 ໂດຍມີທ່ານ ຊົນນິກອນ ພົມມະສິດ ປະທານສະຫະພັນລອຍນ້ຳນະຄອນຫຼວງວຽງຈັນ ພ້ອມຄະນະ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຫຼຽນ. ອັນດັບທີສອງຕາມມາຕິດໆ ກໍຄືທາງກະຊວງປ້ອງກັນປະເທດ ຄວ້າໄດ້ 36 ຫຼຽນຄຳ, 23 ຫຼຽນເງິນ, 27 ຫຼຽນທອງ, ລວມທັງໝົດ 86 ຫຼຽນ. ແຂວງຄຳມ່ວນຢູ່ທີ່ອັນດັບທີສາມ ໄດ້ 22 ຫຼຽນຄຳ, 19 ຫຼຽນເງິນ, 25 ຫຼຽນທອງ, ລວມ 66 ຫຼຽນ. ອັນດັບທີສີ່ແມ່ນແຂວງສະຫວັນນະເຂດ ຄວ້າໄດ້ 19 ຫຼຽນຄຳ, 29 ຫຼຽນເງິນ ແລະ 25 ຫຼຽນທອງ, ລວມ 73 ຫຼຽນ. ອັນດັບທີຫ້າແມ່ນທາງແຂວງຈຳປາສັກ ຄວ້າໄດ້ 13 ຫຼຽນຄຳ, 20 ຫຼຽນເງິນ ແລະ 23 ຫຼຽນທອງ, ລວມທັງໝົດ 56 ຫຼຽນ. ສ່ວນອັນດັບທີຫົກແມ່ນກະຊວງປ້ອງກັນຄວາມສະຫງົບ ຄວ້າໄດ້ 11 ຫຼຽນຄຳ, 12 ຫຼຽນເງິນ ແລະ 19 ຫຼຽນທອງ, ລວມທັງໝົດ 42 ຫຼຽນ. ຖືວ່າສະຖານະການໃນປັດຈຸບັນນີ້ນະ ໃນວັນທີ 17 ພະຈິກ 2025 ຢູ່ທີ່ສາລາວັດໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລົງຮາກຖານພົບປະ ແລະ ເຮັດວຽກນຳອົງການປົກຄອງເຖົ້າແກ່ແນວໂຮມບ້ານດັ່ງກ່າວ ເພື່ອຊຸກຍູ້ວຽກງານຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້, ໂດຍມີທ່ານນາງ ວິໄລວອນ ຈັນທະລະຕີ ເລຂາພັກເມືອງ, ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາເຂົ້າຮ່ວມ. ການພົບປະແລກປ່ຽນຄຳເຫັນຄັ້ງນີ້ ໄດ້ເນັ້ນໃສ່ການເພີ່ມທະວີເອົາໃຈໃສ່ມີສ່ວນຮ່ວມໃນການປະຕິບັດສອງໜ້າທີ່ຍຸດທະສາດປົກປັກຮັກສາ ແລະ ສ້າງສາປະເທດຊາດ, ເວົ້າລວມເວົ້າສະເພາະ ແມ່ນການຮັກສາຄວາມສະຫງົບເປັນລະບຽບຮຽບຮ້ອຍ, ການປະດັບປະດາເອ້ຍ້ອງຕົວເມືອງ ເພື່ອຕ້ອນຮັບແຂກບ້ານແຂກເມືອງ ຜູ້ມາທ່ຽວຊົມຢ້ຽມຢາມໃນໄລຍະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສ່ວນໃນວັນທີ 18 ພະຈິກ 2025 ຢູ່ທີ່ຫ້ອງການບ້ານດອນກອຍ ເມືອງສີສັດຕະນາກ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ລົງຊຸກຍູ້ວຽກງານຮາກຖານ ພົບປະເຮັດວຽກນຳອົງການປົກຄອງບ້ານເຈັດບ້ານ ກຸ່ມວັດນາກ ເຂົ້າຮ່ວມມີ ບ້ານດອນກອຍ, ບ້ານດອນນົກຂຸ້ມ, ບ້ານໂພນປາເປົ້າ, ບ້ານທົ່ງພັນທອງ, ບ້ານທົ່ງກາງ, ວັດນາກ ແລະ ບ້ານທ່າພະລານໄຊ. ທັງນີ້ເພື່ອຊຸກຍູ້ຂະບວນການຮອບດ້ານ ເພື່ອກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງມີທ່ານ ທິນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ແລະ ບັນດາພະແນກການອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມ. ຫວຽດນາມ. ພິທີປະກາດ ແລະ ມອບລາງວັນການຜະລິດສື່ສີຂຽວ ຈັດຂຶ້ນໃນວັນທີ 18 ພະຈິກ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສົມສະຫວາດ ພົງສາ ຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ມີບັນດາທ່ານຜູ້ຕາງໜ້າອົງການແຄຣນານາຊາດປະຈຳລາວ, ຄະນະຮັບຜິດຊອບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສົມສະຫວາດ ພົງສາ ໄດ້ກ່າວເປີດງານວ່າ, ໂຄງການຜະລິດສື່ສີຂຽວດັ່ງກ່າວ ແມ່ນການຮ່ວມມືລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃນເວລານັ້ນລົງນາມບົດບັນທຶກຄວາມເຂົ້າໃຈໃນວັນທີ 14 ກັນຍາ 2023 ລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກັບອົງການແຄນານາຊາດປະຈຳລາວ, ໂດຍແມ່ນສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ຈັດຕັ້ງປະຕິບັດໂຄງການຮ່ວມກັບອົງການແຄນານາຊາດປະຈຳລາວ ພາຍໃຕ້ທຶນສະໜັບສະໜູນຈາກສະຫະພາບເອີຣົບ ເປັນໄລຍະເວລາ 4 ປີ, ເຊິ່ງປີນີ້ແມ່ນເປັນປີທີ 2 ກໍຖືວ່າເປັນກິດຈະກຳໜຶ່ງທີ່ດີ ແລະ ມີຄວາມສຳຄັນຫຼາຍ ໃນການເປີດໂອກາດໃຫ້ບັນດານັກຂ່າວຈາກພາກລັດ, ພາກສັງຄົມ ແລະ ພາກພົນລະເມືອງທີ່ເຂົ້າຮ່ວມໂຄງການ GAMCIL ໄດ້ທົດສອບທັກສະ ແລະ ຄວາມຮູ້ຄວາມສາມາດທັງໝົດທີ່ໄດ້ຝຶກຝົນມາຕະຫຼອດປີ ແລະ ອີງຕາມການລາຍງານຂອງຄະນະຮັບຜິດຊອບການປະກວດຜະລິດຕະພັນຂ່າວໂປສເຕີ ແລະ ວິດີໂອ ທີ່ສົ່ງເຂົ້າມາແຂ່ງຂັນໃນເທື່ອນີ້ ແມ່ນມີຄຸນນະພາບສູງຂຶ້ນຫຼາຍເມື່ອສົມທຽບໃສ່ປີທີ່ຜ່ານມາ, ເພື່ອບັນລຸເປົ້າໝາຍການຍົກລະດັບທັກສະທາງດ້ານວິຊາສື່ມວນຊົນ ກໍຄື ວິທີການນຳໃຊ້ເຕັກໂນໂລຊີດ້ານສື່ໃໝ່, ສື່ດິຈິຕອນອັນຫຼ້າສຸດ ມາຊ່ວຍປັບປຸງ ແລະ ພັດທະນາວຽກງານການຜະລິດເນື້ອໃນຂ່າວໃຫ້ທັນສະໄໝ ແລະ ທັນກັບຍຸກໃໝ່ທີ່ມີຄຸນນະພາບສູງຂຶ້ນ, ພ້ອມທັງມີຫຼາກຫຼາຍຮູບແບບ ແລະ ສີສັນກວ່າເກົ່າ, ສາມາດສ່ອງແສງໄດ້ຢ່າງແຫຼມຄົມ, ຖືກຕ້ອງຊັດເຈນ ແລະ ວ່ອງໄວ, ທັນກັບສະພາບການຫຼາຍຂຶ້ນ. ໂດຍ ແຂວງສາລະວັນ ທີ່ຈະມີການແຂ່ງຂັນໃນຕອນບ່າຍຂອງມື້ນີ້. ທັງສາມທີມນີ້ຈະມີຜົນຕໍ່ການເຂົ້າໄປຊິງຫຼຽນຄຳກັບທາງເຈົ້າພາບນະຄອນຫຼວງວຽງຈັນ ທີ່ສາມາດເຂົ້າໄປຊິງຫຼຽນຄຳເປັນທີ່ຮຽບຮ້ອຍ, ເນື່ອງຈາກວ່າລົງສະໜາມແຂ່ງຂັນທັງໝົດສາມນັດ ມີໄຊຊະນະທັງສາມນັດເຊັ່ນດຽວກັນ, ມີ 9 ຄະແນນເຕັມ, ສາມາດເຂົ້າໄປລໍຖ້າຊິງຫຼຽນຄຳໃນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບສຳລັບບານເຕະຍິງ, ໂດຍສະເພາະບານເຕະຊາຍ, ທ່ານຜູ້ຊົມ, ດຸເດືອດແນ່ນອນໃນຕອນບ່າຍຂອງມື້ນີ້, ເລີ່ມແຕ່ເວລາ 15 ໂມງ 00 ເປັນຕົ້ນໄປ, ໂດຍສະເພາະຈະມີການແຂ່ງຂັນທັງໝົດສີ່ຄູ່ພ້ອມກັນໃນສີ່ສະໜາມ. ທຸກທ່ານສາມາດເລືອກຊົມໄດ້ທັງໝົດສີ່ສະໜາມພ້ອມກັນເລີຍ. ໂດຍຄູ່ທີໜຶ່ງຈະມີການແຂ່ງຂັນຢູ່ທີ່ສະໜາມກິລາລ້ານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເປັນການພົບກັນລະຫວ່າງແຂວງອຸດົມໄຊພົບກັບແຂວງອັດຕະປື. ຄູ່ທີສອງແມ່ນທາງແຂວງຄຳມ່ວນພົບກັບແຂວງຈຳປາສັກ ຢູ່ທີ່ສະໜາມກິລາມະຫາວິທະຍາໄລແຫ່ງຊາດ. ຄູ່ທີສາມແມ່ນທາງນະຄອນຫຼວງວຽງຈັນຈະພົບກັບແຂວງເຊກອງ ແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສະໜາມນອກ ແລະ ຄູ່ທີສີ່ ຄູ່ສຸດທ້າຍກໍຄືກະຊວງປ້ອງກັນຄວາມສະຫງົບ ພົບກັບແຂວງຫຼວງນ້ຳທາ ແຂ່ງຂັນຢູ່ທີ່ສະໜາມກິລາກອງທັບຫຼັກ 5. ເຈົ້າທ່ານຊົມ, ມື້ແລງນີ້ ຫຼືວ່າຕອນບ່າຍຂອງມື້ນີ້ ລຸ້ນກັນແນ່ນອນວ່າແຂວງໃດຈະຜ່ານໃນຮອບແປດທີມນີ້ໄປຫຼິ້ນໃນຮອບສີ່ທີມສຸດທ້າຍ, ເພາະວ່າມີຜົນທຸກຄູ່. ຖ້າຄູ່ໃດ ຫຼືວ່າທີມໃດຖ້າເສຍໃນນັດນີ້ ກໍຖືວ່າຕົກຮອບໄປເລີຍໃນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12. ເຈົ້າທ່ານຜູ້ຊົມ, ຈາກສະຖານະການການຕິດຕາມບານເຕະແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມການແຂ່ງຂັນກິລາລົດຖີບ, ໂດຍສະເພາະມີການແຂ່ງຂັນໃນມື້ວັນທີ 18 19 ທີ່ຜ່ານມານີ້. ມີການແຂ່ງຂັນສືບຕໍ່, ໂດຍສະເພາະໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ດັ່ງກ່າວນີ້, ມີການແຂ່ງຂັນທັງໝົດທັງສາມລາຍການໃນມື້ວັນທີ 18 ພະຈິກ 2025. ໂດຍລາຍການທີໜຶ່ງແມ່ນລາຍການໄລຍະທາງໄກ 55 ກິໂລແມັດ, ລົດຖີບວິບາກບຸກຄົນປະເພດຍິງ, ມີນັກກິລາເຂົ້າຮ່ວມທັງໝົດເຈັດຄົນ ຈາກນະຄອນຫຼວງວຽງຈັນ, ສະຫວັນນະເຂດ, ຄຳມ່ວນ, ອຸດົມໄຊ ແລະ ແຂວງບໍ່ແກ້ວ. ລາຍການທີສອງ ແມ່ນລາຍການໄລຍະທາງໄກ 77 ກິໂລແມັດ ລົດຖີບວິບາກບຸກຄົນປະເພດຊາຍ, ມີນັກກິລາເຂົ້າຮ່ວມທັງໝົດ 13 ຄົນ ຈາກນະຄອນຫຼວງວຽງຈັນ, ຄຳມ່ວນ, ສະຫວັນນະເຂດ, ແຂວງວຽງຈັນ, ອັດຕະປື ແລະ ແຂວງຫຼວງນ້ຳທາ ແລະ ລາຍການຈັດເວລາ 44 ກິໂລແມັດທີມຊາຍ ມີນັກກິລາເຂົ້າຮ່ວມຈາກນະຄອນຫຼວງວຽງຈັນ, ສະຫວັນນະເຂດ, ວຽງຈັນ, ຈຳປາສັກ, ບໍ່ແກ້ວ ແລະ ທີມຈາກແຂວງອຸດົມໄຊ. ໂດຍຜ່ານການແຂ່ງຂັນໃນມື້ດັ່ງກ່າວ, ຜົນແຂ່ງຂັນປາກົດວ່າ ລາຍການໄລຍະທາງໄກ 55 ກິໂລແມັດ ລົດຖີບວິບາກບຸກຄົນຍິງ ຫຼຽນຄຳຕົກເປັນຂອງນາງ ທອງຂັນ ໄຕປັນຍາວົງ ນັກກິລາຈາກແຂວງອຸດົມໄຊ, ຫຼຽນເງິນຕົກເປັນຂອງນາງ ຕຸກຕາ ອິນທະວົງ ຈາກນະຄອນຫຼວງວຽງຈັນ ແລະ ຫຼຽນທອງຕົກເປັນຂອງນາງ ໂບຕັນ ວິໄຊ ຈາກແຂວງຄຳມ່ວນ. ສ່ວນຜົນການແຂ່ງຂັນລາຍການໄລຍະທາງໄກ 77 ກິໂລແມັດ ລົດຖີບວິບາກບຸກຄົນຊາຍ ຫຼຽນຄຳຕົກເປັນຂອງທ້າວ ຖາວອນ ພົມອາສາ ນັກກິລາຈາກນະຄອນຫຼວງວຽງຈັນ, ຫຼຽນເງິນຕົກເປັນຂອງທ້າວ ອານັນໄຊ ມີລາກົງ ນັກກິລາຈາກນະຄອນຫຼວງວຽງຈັນເຊັ່ນດຽວກັນ, ສ່ວນຫຼຽນທອງຕົກເປັນຂອງທ້າວ ຄອນ ດວງໄພ ນັກກິລາຈາກແຂວງຄຳມ່ວນ ແລະ ລາຍການຈັດເວລາ 44 ກິໂລແມັດ ລົດຖີບວິບາກທີມຊາຍ ຫຼຽນຄຳຕົກເປັນຂອງທີມຈາກແຂວງຈຳປາສັກ, ຫຼຽນເງິນຕົກເປັນຂອງທີມຈາກແຂວງບໍ່ແກ້ວ ແລະ ຫຼຽນທອງຕົກເປັນຂອງທີມຈາກແຂວງອຸດົມໄຊ. ເຈົ້າ ທ່ານຜູ້ຊົມ, ນັ້ນກໍເປັນຜົນການແຂ່ງຂັນກິລາລົດຖີບທີ່ພວກເຮົານຳມາອັບເດດໃຫ້ທ່ານຜູ້ຊົມຕິດຕາມຮັບຊົມພ້ອມກັນ. ພິທີມອບຮັບຫຼຽນລາງວັນປະເພດກິລາກະຕໍ້ທີມຊຸດຄູ່ຍິງຊາຍ ແລະ ທີມສີ່ຄົນຍິງຊາຍ ໄດ້ຈັດຂຶ້ນໃນຕອນແລງຂອງວັນທີ 18 ພະຈິກ 2025 ທີ່ສະໜາມກິລາໂອລິມປາເຊຍ ໂດຍການເຂົ້າຮ່ວມ ແລະ ມອບຫຼຽນລາງວັນຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມຢ່າງພ້ອມພຽງ. ການແຂ່ງຂັນກິລາກະຕໍ້ລາຍການທີມຊຸດຄູ່ຍິງຊາຍ ແລະ ທີມສີ່ຄົນຍິງຊາຍ ໄດ້ທຳການແຂ່ງຂັນລະຫວ່າງວັນທີ 17 ຫາ 18 ພະຈິກ 2025 ຜ່ານມາ. ຜ່ານການແຂ່ງຂັນຜົນປາກົດວ່າ ປະເພດທີມຊຸດຄູ່ຊາຍ ຫຼຽນຄຳແມ່ນແຂວງຈຳປາສັກ, ຫຼຽນເງິນແຂວງສະຫວັນນະເຂດ ແລະ ຫຼຽນທອງກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ. ປະເພດທີມຊຸດຄູ່ຍິງ ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນແຂວງຈຳປາສັກ ແລະ ຫຼຽນທອງແຂວງຄຳມ່ວນ ແລະ ແຂວງບໍລິຄຳໄຊ. ສ່ວນປະເພດທີມຊາຍສີ່ຄົນ ຫຼຽນຄຳຕົກເປັນຂອງກະຊວງປ້ອງກັນຄວາມສະຫງົບ, ຫຼຽນເງິນນະຄອນຫຼວງວຽງຈັນເຈົ້າພາບ ແລະ ໄດ້ຫຼຽນທອງຮ່ວມກັບແຂວງຄຳມ່ວນ ແລະ ແຂວງຫຼວງພະບາງ. ປະເພດທີມຍິງສີ່ຄົນ ຫຼຽນຄຳກະຊວງປ້ອງກັນປະເທດ, ຫຼຽນເງິນແຂວງຈຳປາສັກ, ຫຼຽນທອງນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊ. ສັງລວມແລ້ວ ໃນ 2 ວັນຜ່ານມາ, ນັກກິລາກະຕໍ້ກະຊວງປ້ອງກັນປະເທດ ຍາດໄດ້ສອງຫຼຽນຄຳ ແລະ ສອງຫຼຽນທອງ ເປັນອັນດັບທີໜຶ່ງ ຈາກສີ່ລາຍການ. ສ່ວນອັນດັບທີສອງຕົກເປັນຂອງແຂວງຈຳປາສັກ ຍາດໄດ້ໜຶ່ງຫຼຽນຄຳ ແລະ ສອງຫຼຽນເງິນ. ອັນດັບທີສາມ ກະຊວງປ້ອງກັນຄວາມສະຫງົບ ຍາດໄດ້ໜຶ່ງຫຼຽນຄຳ ແລະ ໜຶ່ງຫຼຽນທອງ, ຂະນະທີ່ນະຄອນຫຼວງວຽງຈັນເຈົ້າພາບ ຍາດໄດ້ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. 52 ຫຼຽນຄຳ, 45 ຫຼຽນເງິນ ແລະ 69 ຫຼຽນທອງ, ລວມ 166 ຫຼຽນ. ອັນດັບທີສອງແມ່ນທາງກະຊວງປ້ອງກັນປະເທດ ຄວ້າໄດ້ 40 ຫຼຽນຄຳ, 29 ຫຼຽນເງິນ ແລະ 34 ຫຼຽນທອງ, ລວມ 103 ຫຼຽນ. ອັນດັບທີສາມແມ່ນແຂວງຄຳມ່ວນ ຄວ້າໄດ້ 32 ຫຼຽນຄຳ, 26 ຫຼຽນເງິນ ແລະ 33 ຫຼຽນທອງ, ມີ 91 ຫຼຽນ. ອັນດັບທີສີ່ແມ່ນທາງແຂວງສະຫວັນນະເຂດ ຄວ້າໄດ້ 22 ຫຼຽນຄຳ, 32 ຫຼຽນເງິນ ແລະ 30 ຫຼຽນທອງ, ລວມ 84 ຫຼຽນ. ອັນດັບທີຫ້າແມ່ນແຂວງຈຳປາສັກ ຄວ້າໄດ້ 17 ຫຼຽນຄຳ, 23 ຫຼຽນເງິນ ແລະ 32 ຫຼຽນທອງ, ລວມ 72 ຫຼຽນ. ສ່ວນອັນດັບທີຫົກແມ່ນທາງກະຊວງປ້ອງກັນຄວາມສະຫງົບ ຄວ້າໄດ້ 14 ຫຼຽນຄຳ, 17 ຫຼຽນເງິນ ແລະ 23 ຫຼຽນທອງ, ລວມ 54 ຫຼຽນ. ທ່ານຜູ້ຊົມ, ນີ້ກໍເປັນການອັບເດດຫຼຽນລາງວັນທີ່ໃຫ້ທຸກທ່ານໄດ້ຕິດຕາມຮັບຊົມນຳກັນ. ຖືວ່ານະຄອນຫຼວງວຽງຈັນຍັງຄົງນຳໜ້າ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໃນວັນທີ 18 ພະຈິກ 2025 ທີ່ທຳນຽບປະທານປະເທດ ເນື່ອງໃນໂອກາດສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ນີ້. ເຊິ່ງການຢ້ຽມຢາມດັ່ງກ່າວມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນ ຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ລາວ ເລີ່ມແຕ່ປີ 1965 ເປັນຕົ້ນມາ. ໃນໂອກາດນີ້, ປະທານປະເທດໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງແມ່ນການຢ້ຽມຢາມລາວຂອງພະບໍລົມວົງສານຸວົງຍີ່ປຸ່ນໃນຮອບ 13 ປີ ແລະ ແມ່ນການຢ້ຽມຢາມທາງການຢູ່ຕ່າງປະເທດຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະ ອັນໄດ້ກາຍເປັນຂີດໝາຍສຳຄັນທາງປະຫວັດສາດອີກຄັ້ງໜຶ່ງ ຂອງການພົວພັນຮ່ວມມືຂອງສອງປະເທດ ແລະ ປະກອບສ່ວນອັນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານຂອງສອງປະເທດລາວ ແລະ ຍີ່ປຸ່ນ ໃຫ້ສືບຕໍ່ຈະເລີນງອກງາມຍິ່ງໆຂຶ້ນ, ເໝືອນດັ່ງສັນຍະລັກແຫ່ງມິດຕະພາບລາວ-ຍີ່ປຸ່ນ ອັນມີຊ້າງລາວສີ່ໂຕຢູ່ໃນສວນສັດກຽວໂຕ ຂອງປະເທດຍີ່ປຸ່ນ ແລະ ມີດອກຊາກຸຣະຢູ່ສວນມິດຕະພາບລາວ-ຍີ່ປຸ່ນ ທີ່ເມືອງວຽງໄຊ ແຂວງຫົວພັນ ໄດ້ເຕີບໃຫຍ່ ແລະ ເບັ່ງບານໃຫ້ຊາວລາວ ແລະ ນັກທ່ອງທ່ຽວຕ່າງຊາດໄດ້ຊື່ນຊົມ. ພະນະທ່ານ ທອງລຸນ ສີສຸລິດ ໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ໄປຍັງສົມເດັດເຈົ້າຈັກກະພັດ ນາລຸຮິໂຕະ ແລະ ສົມເດັດພະລາຊິນີ ມາຊາໂກະ ແລະ ສະແດງຄວາມຫວັງວ່າ ລັດຖະບານກໍຄືປະຊາຊົນບັນດາເຜົ່າ ຈະມີໂອກາດໄດ້ຕ້ອນຮັບສົມເດັດເຈົ້າຈັກກະພັດ ພ້ອມດ້ວຍພະລາຊິນີ, ລວມທັງສົມເດັດອົງມົງກຸດລາຊະກຸມານ ພ້ອມດ້ວຍພະຊາຍາ ແລະ ພະບໍລົມວົງສານຸວົງ ສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນອະນາຄົດ. ໂອກາດນີ້, ປະທານປະເທດຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ, ຍາມໃດກໍໃຫ້ການສະໜັບສະໜູນ ແລະ ການຊ່ວຍເຫຼືອອັນລ້ຳຄ່າແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດໄລຍະຜ່ານມາ. ໃນໂອກາດນີ້, ສົມເດັດເຈົ້າຍິງໄອໂກະ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງຮູ້ສຶກເປັນກຽດຢ່າງສູງທີ່ໄດ້ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີທີ່ມີຄວາມໝາຍສຳຄັນສຳລັບສອງປະເທດຍີ່ປຸ່ນ ແລະ ລາວ ແລະ ຍັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ຈາກສົມເດັດເຈົ້າຈັກກະພັດ ນາລຸຮິໂຕະ ແລະ ສົມເດັດພະມະເຫສີ ມາຊາໂກະ ມາຍັງທ່ານ ທອງລຸນ ສີສຸລິດ ອີກດ້ວຍ. ນອກຈາກນັ້ນ, ສົມເດັດເຈົ້າຍິງໄອໂກະ ຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການເພີ່ມພູນຄູນສ້າງ, ແນໃສ່ເສີມຂະຫຍາຍການພົວພັນມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມລະຫວ່າງຍີ່ປຸ່ນ ແລະ ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ແລະ ໃນມື້ດຽວກັນ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຕ້ອນຮັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດລະຫວ່າງລາວ ແລະ ຍີ່ປຸ່ນ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຂຶ້ນເປັນກ້າວໆ, ເຊິ່ງໃນປີ 2015 ສອງປະເທດໄດ້ຍົກລະດັບການພົວພັນຮ່ວມມືມາເປັນຄູ່ຮ່ວມຍຸດທະສາດ ໃນໂອກາດຄົບຮອບ 60 ປີແຫ່ງການສ້າງຕັ້ງສາຍພົວພັນການທູດ. ພິເສດໃນປີ 2025 ນີ້, ສອງປະເທດກໍໄດ້ຍົກລະດັບສາຍພົວພັນມາເປັນຄູ່ຮ່ວມຍຸດທະສາດຮອບດ້ານ ແລະ ພວມຮ່ວມກັນສະເຫຼີມສະຫຼອງຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ແລະ ຄົບຮອບ 60 ປີທີ່ລັດຖະບານຍີ່ປຸ່ນສົ່ງອາສາສະໝັກຊຸດທຳອິດມາປະຕິບັດໜ້າທີ່ຢູ່ລາວ. ຮອງປະທານປະເທດຍັງສະແດງຄວາມຫວັງວ່າ ການຢ້ຽມຢາມທາງການຂອງສົມເດັດເຈົ້າຍິງໄອໂກະຄັ້ງນີ້ ຈະເປັນຂີດໝາຍສຳຄັນທາງປະຫວັດສາດການພົວພັນຮ່ວມມືຂອງສອງປະເທດລາວ ແລະ ຍີ່ປຸ່ນ, ໂດຍສະເພາະການສົ່ງເສີມການທ່ອງທ່ຽວ ກໍຄືການໄປມາຫາສູ່ຂອງປະຊາຊົນສອງຊາດ ໃຫ້ມີການພົບປະແລກປ່ຽນວັດທະນະທຳໃຫ້ຫຼາຍຂຶ້ນ, ລວມທັງການສົ່ງເສີມຮ່ວມມືດ້ານເສດຖະກິດ, ພະລັງງານ, ກະສິກຳ ແລະ ອື່ນໆ. ໃນໂອກາດນີ້, ສົມເດັດເຈົ້າຍິງໄອໂກະກໍໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍ ແລະ ນັບຖືມາຍັງທ່ານນາງ ປານີ ຢາທໍ່ຕູ້ ທີ່ໄດ້ຮັບການປະດັບຫຼຽນກຽດຕິຄຸນອາທິດອຸໄທ ຊັ້ນໜຶ່ງຈາກລັດຖະບານຍີ່ປຸ່ນ ໃນເດືອນມັງກອນ 2023 ທີ່ຜ່ານມາ, ເຊິ່ງແມ່ນຫຼຽນຂັ້ນສູງສຸດທີ່ລັດຖະບານຍີ່ປຸ່ນໄດ້ມອບໃຫ້ການນຳຂັ້ນສູງຂອງຕ່າງປະເທດ, ເຊິ່ງລັດຖະບານຍີ່ປຸ່ນໄດ້ຕີລາຄາສູງຕໍ່ການປະກອບສ່ວນອັນສຳຄັນໃນການສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ. ພ້ອມກັນນີ້, ສົມເດັດເຈົ້າຍິງໄອໂກະຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການສົ່ງເສີມ ກໍຄືການຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ປະຈຳປີ 2025, ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ແລະ ປະຈຳປີ 2026 ຂອງອົງການໄອຍະການປະຊາຊົນສູງສຸດ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 17 ພະຈິກຜ່ານມານີ້ວ່າ, ວຽກງານຕິດຕາມກວດກາການປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ 5 ປີຜ່ານມາ, ອົງການໄອຍະການປະຊາຊົນສູງສຸດ ໄດ້ຮັບຄຳຮ້ອງຂອງປະຊາຊົນ ແລະ ຄຳສະເໜີຂອງອົງການຈັດຕັ້ງຕ່າງໆ ເພື່ອໃຫ້ກວດກາການປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍຂອງບັນດາອົງການຈັດຕັ້ງ 72 ເລື່ອງ ແລະ ໄດ້ຄົ້ນຄວ້າແກ້ໄຂແລ້ວ 69 ເລື່ອງ, ພວມຄົ້ນຄວ້າສາມເລື່ອງ. ການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ ໄດ້ຕິດຕາມກວດກາປະຕິບັດຄຳສັ່ງເປີດການສືບສວນສອບສວນ 3,057 ສະບັບ, ອອກຄຳສັ່ງຍຶດ ແລະ ອາຍັດຊັບ 42 ສະບັບ, ອອກຄຳສັ່ງກວດຄົ້ນເຄຫະສະຖານ 3,802 ສະບັບ, ອອກຄຳສັ່ງຈັບຕົວ 12,000 ສະບັບ, ອອກຄຳສັ່ງກັກຂັງພາງ 52,000 ສະບັບ, ອອກຄຳສັ່ງຕໍ່ກຳນົດເວລາກັກຂັງພາງ 39,788 ສະບັບ, ອອກຄຳສັ່ງປ່ອຍຕົວພາງ 4,053 ສະບັບ, ອອກຄຳສັ່ງປ່ອຍຕົວກ່ອນກຳນົດ 1,755 ສະບັບ ແລະ ອອກຄຳສັ່ງແນະນຳກ່ຽວກັບການດຳເນີນຄະດີອາຍາ 9,851 ສະບັບ. ການປະຕິບັດຄຳສັ່ງ ແລະ ຄຳແນະນຳຕ່າງໆຂອງອົງການສືບສວນສອບສວນ ສ່ວນຫຼາຍປະຕິບັດຖືກຕາມກົດໝາຍ ແລະ ທັນເວລາ. ໄດ້ຕິດຕາມກວດກາ ແລະ ປະຕິບັດຄຳສັ່ງເປີດການສືບສວນສອບສວນໄດ້ທັງໝົດ 3,000 ກວ່າສະບັບ, ອອກຄຳສັ່ງອາຍັດຍຶດ 42 ສະບັບ, ອອກຄຳສັ່ງກວດຄົ້ນໄດ້ 3,000 ກວ່າສະບັບ, ອອກຄຳສັ່ງຈັບຕົວໄດ້ 12,000 ກວ່າສະບັບ, ຄຳສັ່ງກັກຂັງພາງ 52,000 ກວ່າສະບັບ, ຄຳສັ່ງບໍ່ຕໍ່ການກັກຂັງພາງ 39,000 ກວ່າສະບັບ, ຄຳສັ່ງປ່ອຍຕົວພາງ 4,000 ກວ່າສະບັບ, ຄຳສັ່ງປ່ອຍຕົວກ່ອນກຳນົດ 1,000 ກວ່າສະບັບ, ອອກຄຳແນະນຳກ່ຽວກັບການດຳເນີນຄະດີອາຍາໃຫ້ແກ່ອົງການສືບສວນສອບສວນ 9,000 ກວ່າສະບັບ. ຜ່ານການຕິດຕາມກວດກາ ເຫັນວ່າການປະຕິບັດຄຳສັ່ງຄຳແນະນຳຂອງເຈົ້າໜ້າທີ່ສ່ວນຫຼາຍແມ່ນປະຕິບັດຖືກຕ້ອງຕາມກົດໝາຍທີ່ກຳນົດໄວ້. ສາມ, ການຕິດຕາມກວດກາການປະຕິບັດກົດໝາຍໃນທີ່ປະຊຸມສານ. ຄະດີອາຍາຂັ້ນຕົ້ນມີທັງໝົດ 53,639 ເລື່ອງ, ແກ້ໄຂແລ້ວ 53,194 ເລື່ອງ, ເທົ່າກັບ 99.17%. ຄະດີອາຍາຂັ້ນອຸທອນມີ 2,187 ເລື່ອງ, ແກ້ໄຂແລ້ວ 2,161 ເລື່ອງ, ເທົ່າກັບ 98.81%. ຄະດີອາຍາຂັ້ນລົບລ້າງທັງໝົດ 857 ເລື່ອງ, ແກ້ໄຂແລ້ວ 841 ເລື່ອງ, ເທົ່າກັບ 98.19%. ຄະດີແພ່ງຂັ້ນຕົ້ນ 7,279 ເລື່ອງ, ແກ້ໄຂແລ້ວ 7,221 ເລື່ອງ, ເທົ່າກັບ 99.2%. ຄະດີແພ່ງຂັ້ນອຸທອນ 2,838 ເລື່ອງ, ແກ້ໄຂແລ້ວ 2,881 ເລື່ອງ, ເທົ່າກັບ 99.4%. ຄະດີແພ່ງຂັ້ນລົບລ້າງມີທັງໝົດ 1,415 ເລື່ອງ, ແກ້ໄຂແລ້ວ 1,405 ເລື່ອງ, ເທົ່າກັບ 99.38%. ສຳລັບວຽກງານຕິດຕາມກວດກາການປະຕິບັດຄຳຕັດສິນ ແລະ ຄຳພິພາກສາຂອງສານ ແມ່ນໄດ້ຮັບການພັດທະນາດີຂຶ້ນ. ສອງພາກສ່ວນໄດ້ມີການປະຊຸມປຶກສາຫາລື ເພື່ອຊອກຫາວິທີແກ້ໄຂບັນຫາທີ່ຫຍຸ້ງຍາກໃນການປະຕິບັດຄຳຕັດສິນ ແລະ ຄຳພິພາກສາຂອງສານ ທີ່ໃຊ້ໄດ້ຢ່າງເດັດຂາດ, ເຮັດໃຫ້ການເຂົ້າເຖິງສະໜອງຂໍ້ມູນເຊິ່ງກັນແລະກັນ ພ້ອມກັນ. ໃນວັນທີ 18 ພະຈິກ 2025 ຢູ່ທີ່ສະໜາມກິລາສູນການຄ້າລາວໄອເຕັກ ໄດ້ມີການແຂ່ງຂັນກິລາປິງປອງປະເພດທີມຊາຍ ແລະ ທີມຍິງ, ເຊິ່ງມີທີມນັກກິລາເຂົ້າຮ່ວມທັງໝົດເຈັດພາກສ່ວນຄື ທີມນະຄອນຫຼວງວຽງຈັນເຈົ້າພາບ, ຄຳມ່ວນ, ສະຫວັນນະເຂດ, ຈຳປາສັກ, ເຊກອງ, ແຂວງຫຼວງພະບາງ ແລະ ທີມແຂວງອຸດົມໄຊ. ການແຂ່ງຂັນກິລາຄັ້ງນີ້ປະກອບມີທີມຊາຍຮອບຊິງຊະນະເລີດ, ເຊິ່ງນະຄອນຫຼວງວຽງຈັນພົບກັບແຂວງຈຳປາສັກ, ສະຫວັນນະເຂດພົບກັບແຂວງອຸດົມໄຊ, ສ່ວນທີມຍິງແມ່ນຮອບຄັດເລືອກແຂວງຫຼວງພະບາງ ພົບກັບແຂວງຈຳປາສັກ ແລະ ແຂວງຄຳມ່ວນ ພົບກັບນະຄອນຫຼວງວຽງຈັນ. ສຳລັບຜົນການແຂ່ງຂັນປະເພດທີມຊາຍແມ່ນແຂວງສະຫວັນນະເຂດ ສາມາດຍາດເອົາຊະນະນະຄອນຫຼວງວຽງຈັນ 3 ຕໍ່ 2 ເຊັດ, ໄດ້ຫຼຽນຄຳໄປຄອບຄອງ. ສ່ວນຫຼຽນເງິນແມ່ນຕົກເປັນຂອງທີມນະຄອນຫຼວງວຽງຈັນ. ສະຫຼຸບຜົນການແຂ່ງຂັນປະເພດທີມຊາຍ, ຫຼຽນຄຳແມ່ນແຂວງສະຫວັນນະເຂດ, ຫຼຽນເງິນແມ່ນນະຄອນຫຼວງວຽງຈັນ, ສ່ວນຫຼຽນທອງແດງແມ່ນແຂວງຈຳປາສັກ ແລະ ແຂວງອຸດົມໄຊ. ສ່ວນປະເພດຍິງ, ຫຼຽນຄຳແມ່ນແຂວງຈຳປາສັກ, ຫຼຽນເງິນແມ່ນແຂວງສະຫວັນນະເຂດ, ຫຼຽນທອງແດງທີມນະຄອນຫຼວງວຽງຈັນ ແລະ ແຂວງຄຳມ່ວນ. ການແຂ່ງຂັນກິລາປິງປອງແມ່ນໄດ້ເລີ່ມຕົ້ນມາແຕ່ວັນທີ 17 ພະຈິກ 2025 ແລະ ຈະດຳເນີນໄປຈົນຮອດວັນທີ 23 ພະຈິກ 2025 ຢູ່ທີ່ສະໜາມກິລາສູນການຄ້າລາວໄອເຕັກ, ເຊິ່ງທ່ານໃດມັກຮັກໃນກິລາປະເພດນີ້ ກໍສາມາດເຂົ້າໄປຊົມໄປເຊຍໄດ້ເພື່ອໃຫ້ກຳລັງໃຈນັກກິລາ.